ອາຍຸ ພີ່ນ້ອງເອີຍ ບໍ່ແມ່ນມາກ່ຽວເຂົ້າໄດ໋ ອັນນີ້ມາປູສາດນອນ ດິນກັນໄດ໋ນີ້ ພີ່ນ້ອງເອີຍເນາະ. ມາປູສາດອັນນັ່ງດິນຊາວກໍບໍ່ປານແລ້ວຢູ່ນີ້ເນາະ. ຜູ້ໃດເດ້ພີ່ນ້ອງເອີຍ ມາໝຸ່ນນອນປ່າເຂົ້າຂ້ອຍ ກ້ຽງອາບລາບເນາະ. ມັນບໍ່ປັກກົ້ນປັກກອຍບໍ່ເນາະ ມາກາງຄ່ຳກາງຄືນກໍລົ້ມໃສ່ກັນຢູ່ນີ້ບໍ່ນີ້. ໂອ້ ຕາຍຄັກພີ່ນ້ອງເອີຍເນາະ ຜູ້ສຸດເລັ່ງເລີຍ. ໂອ້ຍ ໂພດໂພອີ່ຫຼີນີ້ພີ່ນ້ອງເອີຍເນາະ. ຕາຍຄັກ ຕາຍຄັກແບບນີ້ ເຂົ້າງາມໂພດພີ່ນ້ອງເອີຍ. ເຂົ້າຫວ່ານຕ່າງຫາກບາດນີ້ເນາະ. ບໍ່ໄດ້ມີນ້ຳມີຫຍັງອີກເນາະ ລົ້ມລົງໄປນີ້ນອນຄັກປານຫຍັງແລ້ວອັນນີ້ພີ່ນ້ອງເອີຍ. ໂທ້ ເຮັດບາດນີ້ ເອົາຕີນສອດເຂົ້າກໍຮອດບໍ່ໄດ້ພີ່ນ້ອງເອີຍ. ເຂົ້າງາມເນາະ ຄັກພີ່ນ້ອງເອີຍ. ໄຮ່ນີ້ຖືວ່າ ບ່າວຈັນວ່າຈະຊິໄດ້ນຳເຂົ້ານັ້ນ ເຂົ້ານັ້ນຊິໄດ້ນຳໄຮ່ນີ້ແຫຼະວ່າຊັ້ນຊະເນາະ. ແຕ່ວ່ານີ້ບັດວ່າ ປາດໂທ້ ພີ່ນ້ອງ ມາລົ້ມແບບນີ້ເນາະ. ຈັກຖິ້ມຈັກເສຍສ່ຳກັນແລ້ວບາດນີ້ ເພາະວ່າມັນລົ້ມແລ້ວມັນຊິເປັນແບບນີ້ພີ່ນ້ອງ. ນີ້ມັນຊິເປັນສາບແບບ ທາງລຸ່ມມັນນະເສຍເນາະ ທາງເທິງມັນນີ້ບໍ່ເປັນຫຍັງ. ໄດ້ກິນເຂົ້າຫອມກໍບໍ່ຫອມແລ້ວເນາະ. ກາຍເປັນເຂົ້າດຳ ເຂົ້າມິດ ມິດດ່າງ. ສະບາຍດີປ້າລຸງ. ພາກັນເກົາຫົວກັນງອກໆຢູ່ສອງຜົວເມຍເພິ່ນພີ່ນ້ອງເອີຍເນາະ. ດຽວໜ້າດຽວຫຼັງຢູ່ບາດນີ້ ປິ່ນຊ້າຍປິ່ນຂວາ ບໍ່ເຫັນຜູ້ໃດມື້ນີ້ພີ່ນ້ອງເອີຍເນາະ. ໝູນຫາຄື້ນໃຫ້ກວ່າຄື້ນຕາອັນລຸງນຸເພິ່ນ ບໍ່ມີ ບໍ່ມີຂ່າວຄາວຫຍັງເລີຍມື້ນີ້ ມິດຈີ່ດີ. ທີມງານຈັກໄປທາງໃດເບິດແຫຼະພີ່ນ້ອງເອີຍເນາະ. ສາມຜ່ອນຫ້າກໍບໍ່ມີໃຜມາມື້ນີ້ເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ທາງພີ່ຫຼວງເຮົາກະປົບແລ້ວພີ່ນ້ອງເອີຍ ຜູ້ໜີຂຶ້ນໄປຫາເຄື່ອງຈັກເຄື່ອງກົນ ຜູ້ເພິ່ນຊິໄປເລັມໝູ່ງົວກິນຫັ້ນພີ່ນ້ອງເອີຍເນາະ. ເບິດໄຮ່ງົວເຂົ້າ ໂອ້ ປີນີ້ພີ່ນ້ອງເອີຍ ເພາະວ່າຮົ້ວແຄມັນບໍ່ໄຫວເນາະ ງົວຄົນໃນບ້ານເພິ່ນປ່ອຍໝົດເລີຍ ກໍເລີຍກໍໄລ່ນຳບໍ່ໄຫວພີ່ນ້ອງເອີຍ. ມາມື້ນີ້ແລ່ນຕາມຂຶ້ນຮອດເຈົ້າຂອງເດີ. ແລ່ນຕາມ ພໍຕາມຢູ່ດອກ ບາດນີ້ແລ້ວແຫຼະເນາະ. ມີແຕ່ຊິເຮັດໃໝ່ແລ້ວປີໜ້າ ຄຳເຮັດໄຮ່ເຮັດນານີ້ບໍ່ເຮັດແລ້ວພີ່ນ້ອງເອີຍ. ຮົ້ວແບບນີ້ນີ້ບໍ່ໄຫວເນາະ ເບິດເປັນໄຮ່ອີ່ຫຼີ. ເຂົ້າໄຮ່ນັ້ນນີ້ໄຮ່ອັ່ງໄຮ່ທາມເດ້ພີ່ນ້ອງເອີຍ ໃຫ້ໄດ້ເຂົ້າໄດ້ນ້ຳແຕ່ເກົ່າເນາະ. ປີນີ້ຖືວ່າຫຼຸບຫຼາຍ ໄດ້ວິ່ງດຽວພີ່ນ້ອງເອີຍ. ຜູ້ໃຫ້ທາງບ່າວເພິ່ນຊິວເອົາຢູ່ທາງນັ້ນເນາະ ສາມຜ່ອນຫ້າ ພີ່ວ່າໄງວ່າຊັ້ນພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງພີ່ນ້ອງເອີຍເນາະ. ກະນີ້ລະ ເຮົາມາກົ້ມມາເງີຍກັນຢູ່ນີ້ມື້ນີ້ພີ່ນ້ອງເອີຍ. ກົ້ມເງີຍ ກົ້ມເງີຍກັນຢູ່ນີ້ກ່ອນເນາະ ໃຫ້ມັນນີ້ໃດກໍໃຫ້ມັນເບິດມື້ນີ້ ຢູ່ນີ້ເນາະ. ຄຳຈັ່ງໃດກໍໃຫ້ມັນແລ້ວໂຕນີ້ກ່ອນ ເພາະວ່າເຮົາປະໄວ້ດົນນີ້ ມັນຊິເຮັດໃຫ້ມິດເຂົ້າເສຍເນາະ. ທາງລຸ່ມມັນນີ້ຖືວ່າຖິ້ມແລ້ວ. ມີແຕ່ຂາຍຢ່າງດຽວແຫຼະພີ່ນ້ອງເອີຍ ແບບນີ້ກິນນີ້ບໍ່ໄດ້ເນາະ. ຂາຍ ແບບນີ້ເຮົາບໍ່ກ້າແລ້ວບາດນີ້ ບໍ່ກ້າແລ້ວ ມັນແລ້ວເດ້ພີ່ນ້ອງ. ຕະກີ້ຍັງວ່າມາໃຫ້ກ່ຽວຊ່ອຍ ໂອ້ຍ ເວົ້າຫຍອກເດີພີ່ນ້ອງເດີເນາະ. ເອົາ ມາຢ້ຽມມາຢາມກັນໄດ້ຄືເກົ່າເນາະ. ເຂົ້າກໍຍັງຫຼາຍຢູ່ ເຂົ້າກໍໄດ້ພີ່ນ້ອງ ກິນສອງສາມຄົນບໍ່ເບິດດອກເນາະ. ແມ່ນ້ອງເຊີເພິ່ນກໍ 20 30 ແຫຼະ ເພິ່ນປ້າລຸງແບ່ງໃຫ້. ອັນນີ້ບໍ່ໄດ້ລວມນາຂອງບ່າວຈັນອີກພີ່ນ້ອງເອີຍ. ອັນນີ້ກໍຊິບໍ່ໄດ້ບໍ່ ຈັກ 10 ຈັກ 20 ເນາະ. ລອງເບິ່ງ ລຸ້ນກັນ ໃຜຜູ້ໃດເດ້ທາຍຖືກພີ່ນ້ອງເອີຍ. ທາຍຖືກບ່າວຈັນໃຫ້ໂລດກະສອບໜຶ່ງໄປ. ແມ່ນ ແຕ່ວ່າມາເອົາເອງ. ທາຍຖືກອັນເຂົ້ານາບ່າວຈັນນີ້ ມັນຊິໄດ້ຈັກສອບປີນີ້ເນາະ. ຕ້ອງເບິ່ງກອງເບິ່ງຫຍັງມັນກ່ອນລະວ່າ. ບໍ່ແລ້ວ ເບິ່ງໄຮ່ມັນນີ້ແລ້ວນີ້. ໄຮ່ມັນເພິ່ນກໍບໍ່ຈັກວ່າຄ່າ ໜຶ່ງ ສອງ ສາມ ສີ່ ຫ້າໄຮ່ເນາະ ນາ 5 ໄຮ່. ຖ່າຍມາພີ່ນ້ອງເອີຍ ແບບຖ່າຍແບບຊຸ່ມຫັ້ນແຫຼະວ່າຊັ້ນຊະເນາະ ໃຫ້ເພິ່ນເບິ່ງກອງກໍອ່ານອອກແລ້ວເບາະ. ຖ່າຍຊຸ່ມມາເນາະ ໃຜຖ່າຍຖືກໃຫ້ກິນຟຣີເລີຍ. ຊິໃຫ້ສີໃຫ້ກໍໄດ້ ຫຼືວ່າຊິເອົາເຂົ້າເປືອກກໍໄດ້ເນາະ ເພິ່ນໃຫ້ຂາຍໃຫ້ໄດ້ ສົ່ງເງິນໃຫ້ເພິ່ນຍັງຄັກເນາະ ແບບນັ້ນກໍໄດ້ເນາະ. ແບບນັ້ນກໍໄດ້ພີ່ນ້ອງເອີຍ ໃຫ້ຟຣີໆ ຖ່າຍຊື່ໆນີ້ນະ ບໍ່ໄດ້ໃຫ້ເຮັດຫຍັງນະເນາະ. ຖືກມາ ຖ່າຍຖືກຊື່ໆນີ້ໃຫ້ໂລດເນາະ. ຄລິບນີ້ເດີພີ່ນ້ອງເດີເນາະ ບໍ່ວ່າພີ່ນ້ອງຢູ່ຝັ່ງໄທ ຝັ່ງລາວ ຝັ່ງຕ່າງປະເທດກໍຖ່າຍໄດ້ເນາະ. ຖ່າຍແລ້ວຂາຍເປັນເງິນສົ່ງໃຫ້ເພິ່ນໄດ້ພີ່ນ້ອງເອີຍ. ຈະເອົາເປັນເງິນໄປເຮັດຊ່ອຍສາຍບຸນກໍໄດ້ເນາະ. ແມ່ນ ຂາຍປຸບແລ້ວເອົາໄປຊ່ອຍຜູ້ອື່ນກໍໄດ້ ຂາຍອັນຖ່າຍຖືກປຸບແລ້ວເອົາໄປໃຫ້ຜູ້ນັ້ນຜູ້ນີ້ກໍໄດ້ ບອກມາໂລດພີ່ນ້ອງເອີຍເນາະ. ດິນມ່ວນນຳກັນ ກະດຽວຕິດຕາມເບິ່ງພີ່ນ້ອງເອີຍເນາະ. ກະມື້ນີ້ເບິດມື້ ມື້ອື່ນມັດເບິດມື້ ໜ້າຊິເປັນມື້ຮືບໍ່ປັ່ນເນາະ ມື້ອື່ນມື້ຮືນີ້ແຫຼະພີ່ນ້ອງເອີຍ. ເພາະວ່າວັນຄານວັນພຸດພຸ້ນລະ ຄາດວ່າເນາະ ວັນພຸດກໍຊິໄດ້ພາກັນເດີນທາງວຽກຄືເກົ່າພີ່ນ້ອງ. ຢ້ານວ່າພໍ່ແມ່ເພິ່ນຖ້າດົນ ທາງນັ້ນກໍໄດ້ເລັ່ງມືຢູ່ທາງນີ້ກໍເນາະ. ເອົາເດີພີ່ນ້ອງເອີຍເນາະ ທາງພໍ່ໃຈດີ ແມ່ໃຈດີເພິ່ນເນາະ ແມ່ເມສາກັບພໍ່ລຳດວນພີ່ນ້ອງເອີຍເນາະ ເພິ່ນຮ່ວມສົມທົບຊື້ດິນໃຫ້ທາງອາເຈືອງເນາະ. ກໍຄືຊິໄດ້ເລື່ອງແລ້ວ ທາງບ່າວຊຽງເພິ່ນຫາໃຫ້ແລ້ວພີ່ນ້ອງເອີຍ 20 ລ້ານວ່າຊັ້ນເນາະ 10 ຄູນ 15 ບໍ່ພີ່ນ້ອງເອີຍ ຄວາມກວ້າງຄວາມຮອມ ດິນງາມ ບໍ່ຕ້ອງຖົມ ບໍ່ຕ້ອງແປງເນາະ ຖາງແຕ່ຫຍ້າອອກຊື່ໆ. ກະລາວວ່າຢາກໄດ້ 20 ລ້ານວ່າຊັ້ນ ກະທາງບ່າວຈັນມີຢູ່ 6 ລ້ານເດີ ເງິນຂອງແມ່ເມສາກັບພໍ່ລຳດວນເນາະ ມອບໝາຍບ່າວຈັນໃຫ້ພີ່ນ້ອງເອີຍ ລໍບ່າວຈັນນີ້ເດີເນາະ. ປະມານອີກສອງສາມມື້ພີ່ນ້ອງເອີຍ ຊິພາກັນເດີນທາງ ແລ້ວກະອີກເຄສໜຶ່ງພີ່ນ້ອງເນາະ ກະທາງແມ່ບຸນມີເນາະ ສົມທົບອັນເຮັດເຮືອນນ້ອງຫົວເພິ່ນ 3 ລ້ານກີບ. ແມ່ບຸນມີກະລໍຄອຍລູກນີ້ເດີເນາະ ກ່ຽວເຂົ້າກ່ອນ ລົ້ມເບິດລະພີ່ນ້ອງເອີຍ. ເອົາທາງນີ້ກ່ອນໃຫ້ມັນສຳເລັດກ່ອນເນາະ ຈັ່ງໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົາ ເວົ້າຫຼາຍຢາຍຫ່າງ ມື້ນີ້ມາຫຼິ້ນນຳກັນເດີພີ່ນ້ອງເອີຍເນາະ. ຖ່າຍເຂົ້າຟຣີໆເລີຍພີ່ນ້ອງເອີຍ ໄດ້ເຂົ້າຟຣີໆ ໄດ້ເຂົ້າກິນຟຣີໆເລີຍເນາະ ຖ້າຖ່າຍຖືກເດີ. ແຕ່ບ່າວຈັນປະມານວ່າປະມານ 20 ບ່າວຈັນວ່າພີ່ນ້ອງເອີຍເນາະ. ອັນນີ້ບ່າວຈັນຖ່າຍເອງເດີ ປະມານ 20 ສອບເນາະ ປະມານນີ້ແຫຼະ. ໃບ້ໃຫ້ກໍໄດ້ພີ່ນ້ອງ ຜູ້ຊຳນານເຮັດງານເຮັດວຽກ 20 ສອບເນາະ. ແຕ່ແມ່ນ້ອງເຊີເດ້ 40 ປະເມີນສູງ ຢາກໄດ້ຫຼາຍເກີນນີ້ພີ່ນ້ອງເອີຍ. ນາໜຶ່ງ ສອງ ສາມ ສີ່ໄຮ່ ບໍ່ນັບຊະໄຮ່ນະພີ່ນ້ອງເອີຍ. ໄຮ່ນັ້ນບໍ່ໄດ້ນັບໜຶ່ງລະ ໄຮ່ໃຫຍ່ກວ່າໝູ່ບໍ່ມີລະເນາະ. ໄດ້ຢູ່ປະມານສອງສອບ ໄຮ່ໃຫຍ່ກວ່າໝູ່ຫະ. ເອົາ ຫຼັງຈາກທຽນເທີນແລ້ວໄດ ແມ່ນໆ ຈາກທຽນຈາກຫຍັງໄດ ບໍ່ນັບກະສອບໃຫຍ່ນີ້. ເອົາເປັນກະສອບທີ່ເຮົາມັດຫົວ ອັນມັດປາກໄດ້. ໂອ້ 40 ລະເນາະ ປາດໂທ້ ຢາກໄດ້ຫຼາຍເດເຖົ້ານີ້ພີ່ນ້ອງເອີຍ ເນາະ. ເອົາ ພີ່ນ້ອງເອີຍ ຕິດຕາມເບິ່ງຊັ້ນເນາະ ລາວຊິຖືກບໍ່ ຫຼືວ່າຜູ້ໃດຊິໄດ້ເນາະ. ບ່າວຈັນຄິດວ່າ 20 ພີ່ນ້ອງເອີຍ ບໍ່ເກີນນີ້ເນາະ ປະມານ 20 ກະສອບເດີພີ່ນ້ອງເດີ. ແຕ່ພີ່ນ້ອງເພິ່ນຊິວ່າຈັກສອບກໍວ່າກັນອີກພີ່ນ້ອງເອີຍ. ຖ່າຍມາເນາະ ໃຫ້ເລີຍກະສອບໃຫຍ່ໆໂລດ ກະສອບໜຶ່ງເລີຍ. ຍາກເນາະ ກ່ຽວເຂົ້ານອນ ມັນຄືບໍ່ຄືອັນຄົນນອນ ນອນກ່ຽວໄປນຳມັນຕິ. ຄົນນອນຄືງ່າຍນີ້. ໄປບໍ່ມາອີກແລ້ວເນາະ. ໃສ່ຢາງໄປທີ່ເດ້ພີ່ນ້ອງ. ປີດໄວ້ແບບນີ້ 2-3 ບາດເຕັມກຳ. ຊິແຫ້ງບໍ່ແຫ້ງ. ກົບຫຼັງກ້ອງມັນລະພີ່ນ້ອງເອີຍ. ມັນກ່ຽວໂປຣຕີນຕົວເອງຊະເນາະ. ອາຊີບທີ່ວ່າມັນໜັກສຸດນີ້ຄືຊາວນານີ້ແຫຼະພີ່ນ້ອງ. ອ້າວ ຫຍັງຊະ ຮັງໜູ ຮັງໜູ ມີຮັງນົກຮັງໜູ. ຫຍ້າກໍບໍ່ດຶງອອກເນາະພໍ່. ເປີດເອົາ ເຈັບຫຼັງເນາະ. ເຈົ້າໃສ່ເສື້ອສີຂາວລົງມາໃສ່. ດຽວມາດຽວຫຼັງ ຊ່ຳເກົ່າຢູ່. ຈັກໂມງໄດ້ກ່ຽວນີ້. ດຽວນີ້ໃຫ້ຢູ່ຕອນກິນເນາະ ກິນບໍ່ບຸກຕົກບໍ່ລົງ. ນີ້ກິນສອງສາມຄຳເບິດຕິບແລ້ວບໍ່? ໂອ້ຍເນາະ. ບົດທົດສອບຂອງຊີວິດ. ສະບາຍຫຼາຍກະບໍ່ດີເນາະ ຕ້ອງມີທຸກມີຍາກນຳ ເກັບລົດຊາດ. ພີ່ດວງເພິ່ນກະລຸຍຂຶ້ນໄປແປງຈັກກົນອີກລະ. ແລ້ວບໍ່ແລ້ວງ່າຍດອກ. ແອດໆນະແມ່ນບໍ່? ກໍຄືປາດໄມ້ປາດຕອກໃຫ້ພຸ້ນເນາະ. ກໍຄັກຢູ່ໄດ໋ບໍ່ແລ້ວ ເປີດໄປຊີ້ໂລດ. ຫຼາຍຊ່ຳນະ. ແມ່ນເບິດ. ໃຜຢາກເຫັນພະຈັນກ່ຽວເຂົ້າພີ່ນ້ອງ ເຫັນແລ້ວ. ກ່ຽວເຟືອງ ບໍ່ແມ່ນກ່ຽວເຂົ້າ. ໝາກເຂົ້າຢູ່ໃສຕິ? ໂອ້ ແດດລະບາດນີ້ ບຸກອີກວັນນັ້ນເນາະ. ທັນບໍ່ນີ້? ຍັງບໍ່ຮອດ ໄກບໍ່ໄກພຸ້ນ. ເອົາ ປຸກກ່ອນ ດຽວມັນຊິບໍ່ທັນບ່າຍ ໃຫ້ທ່ຽງເດ້ນີ້. ເນາະ ເອົາ ພີ່ນ້ອງເອີຍ ນີ້ແຫຼະ ວິຖີຊີວິດ ຊີວິດຂອງຊາວໄຮ່ຊາວນາ ຫຼັງສູ່ຟ້າໜ້າສູ່ດິນ ພີ່ນ້ອງເອີຍເນາະ ກວ່າຊິໄດ້ກິນເຂົ້າກິນນ້ຳ ແຕ່ລະມິດ ແຕ່ລະປັ້ນ ແຕ່ລະຄຳ ກໍຕ້ອງຜ່ານຜ່າຄວາມລຳບາກ ເຫື່ອບໍ່ຍ້ອຍ ຫອຍບໍ່ໄຕ່ ພີ່ນ້ອງເອີຍ. ເນາະ ເຫື່ອບໍ່ຍ້ອຍ ບໍ່ໄດ້ກິນເຂົ້າ ວ່າຊັ້ນຊະເນາະ. ນ້ຳບໍ່ຍ້ອຍ ຫອຍບໍ່ໄຕ່. ໂຕ ເອົາ ຄືເກົ່າພີ່ນ້ອງເດີເນາະ ຄລິບນີ້ ທາງບ່າວຈັນກະຊິຂໍໂຕລາກ່ອນເນາະ ບຸກໂຕນີ້ໃຫ້ມັນເບິດກ່ອນບາດນີ້. ພາກັນແບ່ງເຄິ່ງໃຫ້ທາງແມ່ນ້ອງເຊີເຄິ່ງໜຶ່ງ ບ່າວຈັນເຄິ່ງໜຶ່ງເນາະ. ຜູ້ໃດຊິແລ້ວກ່ອນກັນວ່າຊັ້ນ. ແລ້ວແລ້ວຍ່າງຂຶ້ນໂລດເນາະ ບໍ່ຕ້ອງຖ້າກັນ. ໂຕ ພີ່ນ້ອງເອີຍ. ເອົາ ຢ່າລືມເດີພີ່ນ້ອງເດີເນາະ ທ້າຍຄລິບກະຄືເກົ່າ ລຸ້ນຖ່າຍກະເປົາເຂົ້ານຳບ່າວຈັນເນາະ. ຊິໄດ້ຈັກກະເປົາ ຊິໄດ້ຈັກກະສອບ ພີ່ນ້ອງເອີຍ ເຂົ້າປີນີ້ເນາະ. ຖ້ວຍຖືກເອົາໄປເລີຍຟຣີໆ ໜຶ່ງກະສອບເນາະ ມອບໃຫ້ເລີຍພີ່ນ້ອງເອີຍ. ຫຼືວ່າຝາກໃຫ້ພີ່ໃຫ້ນ້ອງຢູ່ໃສກະແລ້ວແຕ່ເນາະ. ເອົາ ມື້ນີ້ກ່ຽວຄືຊິແລ້ວຢູ່ພີ່ນ້ອງ ມື້ນີ້ ຟັງເບິ່ງມື້ອື່ນຊິພາກັນມັດ ຂໍແຕ່ວ່າຟ້າຝົນບໍ່ຕົກບໍ່ຮຳພໍພີ່ນ້ອງເອີຍ. ແດດເບິດມື້ ມື້ນີ້ກະຄືວ່າຊິແຫ້ງແລ້ວລະ. ຊ່ວງຄ່ຳຊິພາກັນມັດປີ້ນໄວ້ ຊ່ວງໄຮ່ໂຕພຸ້ນແຫຼະ ເຮົາກ່ຽວກ່ອນ. ມື້ອື່ນກະມັດເບິດມື້ ມື້ຮືຂົນປັ່ນເນາະ ໂທລົດປັ່ນເພິ່ນມາ. ມື້ອື່ນມື້ຮື ຖືວ່າສຳເລັດພີ່ນ້ອງເອີຍ ນາປີນີ້ເນາະ. ເອົາ ກະຕິດຕາມເບິ່ງ ຕິດຕາມເບິ່ງ. ໂທ້ ໄປກ່ອນຄລິບນີ້ພີ່ນ້ອງເອີຍເນາະ ຂໍໂຕບຸກເຈົ້າກ່ອນໆ. ສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນ. ເອົາ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆ ສຳລັບ 1,000 2,000 ວິວເນາະ ທີ່ເຂົ້າມາເບິ່ງມາຊົມ ກະຂອບມຸກຂອບໃຈເດີພີ່ນ້ອງເດີເນາະ ທີ່ເບິ່ງທີ່ຊົມທີ່ຮັກທີ່ແພງ ຂອບມຸກຂອບໃຈຫຼາຍໆ. ສະບາຍດີມື້ນີ້ພີ່ນ້ອງເນາະ.